ຂ້ອຍຊິເອົາມາປຸງເປັນຢາວ່າ ຊິເອົາມາປຸງເປັນຢາ. ໂອ້ ໂລເທົ່າໃດ? ບໍ່ ເບິ່ງຫົວສີໄຄເຈົ້າກ່ອນວ່າ. ອັນນັ້ນລະ ທາງນັ້ນລະ ພໍ່ວານພາເລາະ ລະຊິເອົາສຽມມາກົ້ນເອົາລອງເບິ່ງເນາະ. ກະຊິເອົາເມືອໝົດນີ້ແຫຼະ ກະຫຼາຍຕົ້ນຢູ່. ພຸ້ນ ໄປທາງພຸ້ນ ພຸ້ນ ພຸ້ນ ສາມສີ່ເຫງົ້າ. ດິນຕອນນີ້ລະມັນ ຄັນປູກຫົວສີໄຄ ປູກກົກພ້າວ ລະມັນກໍ່ສຽງໄຜ່ເນາະ ລະງາມ. ທ່ານຜູ້ຊົມ ເບິ່ງແນວອື່ນລະບໍ່ຢາກງາມ. ດິນຕອນນີ້ນະ ມັນເປັນດິນແຮ່ໝາກຄອມ. ລະຊິເອົາເມືອຂາຍລອງເບິ່ງ ພໍໄດ້ເງິນໃສ່ນ້ຳມັນລົດໄປຫາຖ່າຍທຳເຮັດຄລິບເນາະ. ໄປບໍ່ຢາກບໍ່ເຊົາຫຼາຍກໍບໍ່ມີເງິນໃສ່ນ້ຳມັນລົດ ທ່ານຜູ້ຟັງເອີຍ. ເອົາມາເບິ່ງນຳກັນເລີຍເນາະ ຊິກົ້ນໄດ້ຫຼືບໍ່ລະນະ. ໄປເບິ່ງພ້ອມກັນເລີຍເນາະ ພໍ່ວານພາເລາະຊິກົ້ນຫົວສີໄຄ ເມືອຂາຍ ເມືອຂາຍເນາະ ພໍໄດ້ເງິນໃສ່ນ້ຳມັນລົດໄປຫາເຮັດຄລິບ ທ່ານຜູ້ຊົມເອີຍ. ງາມ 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 ທ່ານຜູ້ຊົມເອີຍ. ມາ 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 ພີ່ນ້ອງເອີຍ ມາກົ້ນຫົວສີໄຄໄປ ຫົວສີໄຄເຄື່ອງໄປຂາຍນະ ພໍ່ບ້ານພາເລາະນະ. ບໍ່ມີເງິນ ທ່ານຜູ້ຊົມເອີຍ. ໃສ່ນ້ຳມັນລົດໄປບໍ່ຢາກບໍ່ເຊົາຫຼາຍກໍເບິດເງິນກໍໄດ້. ນັ້ນລະ ມັນສັບສົນ ມັນກໍໃຫຍ່ໂພດ. ຄັນຊິເອົາຕັດໃບມັນອອກພັດ ເພິ່ນຜູ້ຊື້ ເພິ່ນວ່າຢາກໄດ້ທັງໃບທັງເຫງົ້າທັງລຳ ຈະໄປເຮັດນັກຢາວ່າ ຈັກຢາຫຍັງເພິ່ນບໍ່ບອກ. ຖ້າຄອບຄົວຂອງທ່ານ ທາງຄອບຄົວຂອງພໍ່ບ້ານພາເລາະລາວວ່າງໆ ຊ່ວງໂຄວິດເນາະ. ໂອ້ ຕົ້ມມື້ເຊົ້າ ຕົ້ມມື້ແລງ ແມ່ນໃຜມາແຕ່ວຽກແຕ່ງານກໍຄ່ຳມາແລ້ວກໍຊິອາບນ້ຳແລ້ວຕົ້ມ ຫົ່ມ ກໍບໍ່ມີໃຜຕິດຈັກຄົນ ປອດໄພທ່ານຜູ້ຊົມເອີຍ. ໂທ ພິ່ນຊິໄປເຮັດຢານັ້ນບໍ່? ເຈັບເກົ້າວິນຫົວເນາະ ຜູ້ໃດວິນຫົວວິນຫາງ ເຈັບຫົວດິບຫົວຫຍັງ ຕົ້ມຫົວຂີ້ໄຂ່ ອັນນີ້ລະຫົ່ມເຊົາ. ອັນຖ້າໃຜບໍ່ຮູ້ລະ ຫາມາປູກໄວ້ເດີທ່ານຜູ້ຊົມເດີ. ມາ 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 ທ່ານຜູ້ຊົມ ຫາກົ້ນເອົາຫົວຂີ້ໄຂ່ອະ. ກົ້ນຫົວຂີ້ໄຂ່ໄປຂາຍ. ໄດ້ແລ້ວບໍ່ ຈັກ 2 ໂລເນາະ ທ່ານຜູ້ຊົມເນາະ. ບໍ່ໄດ້ຮອດ 4-5 ໂລ ມັນກໍບໍ່ຈຸບນ້ຳມັນລົດແຫຼະ ທ່ານຜູ້ຊົມເອີຍ. ເປັນຢາເດີທ່ານຜູ້ຊົມເດີ. ຄັນຜູ້ໃດວ່າບໍ່ທັນໄດ້ມີແລ້ວກໍ ຕົກຍາມເດືອນ 6 ນີ້ລະ ຫາມາປູກເດີ. ວິນຫົວທຸກມື້ນີ້ລະ ແມ່ນໃຜໄຂ້ໃຜໜາວກໍມີແຕ່ເຈັບຫົວວິນຫົວ ຕັນດັງ. ຖືວ່າຫົ່ມຫົວຊິໄຄເຄື່ອງນະ ສະຫວ່າງໂລດ.